ເນາະພີ່ນ້ອງເນາະ ເພິ່ນໄຖຢູ່ທາງຝັ່ງພຸ້ນເນາະພີ່ນ້ອງເນາະ ນາກໍບໍ່ຮູ້ອັນນັ້ນ ມາເຫັນນາເພິ່ນຫັ້ນຫວ່ານເອົາເນາະ ແຕ່ນາໄພລິນປີນີ້ຫັ້ນຊິດຳເອົາ ປີກາຍຫັ້ນເພິ່ນຫວ່ານເອົາ ລະບໍ່ໄດ້ກິນເຂົ້າ ມາປີນີ້ລະຊິເຮັດນາດຳເອົາ ລອງເບິ່ງຄືເກົ່າເນາະພີ່ນ້ອງເນາະ ກັບໄປເຮັດສູດເກົ່າສູດເດີມ ຄືໄດ້ກິນເຂົ້າສູດນີ້ ແຕ່ຂອງເພິ່ນນະຂຽວງາມຢູ່ ແຕ່ກະມີບາງບ່ອນກະເຫຼືອງເນາະ ຄືນາແຖວນີ້ເພິ່ນເຮັດນາຫວ່ານເບິດ ແຕ່ນາໄພລິນຫັ້ນຊິດຳເອົາ ຍັງແຕ່ນາໄພລິນຜູ້ດຽວເນາະ ທີ່ວ່າຍັງບໍ່ແລ້ວເນາະ ຍັງບໍ່ທັນໄດ້ລົງກ້າ ຍັງບໍ່ທັນລົງດຳ ແຕ່ກ້າຫັ້ນລົກແລ້ວແລ້ວ ຄືມື້ວານນີ້ ອີ່ພໍ່ອີ່ແມ່ເພິ່ນມາລົກກ້າເນາະພີ່ນ້ອງເນາະ ເພິ່ນມາລົກກ້າລຽບຮ້ອຍແລ້ວ ແລ້ວກະຍັງມີກ້າອີກສ່ວນໜຶ່ງທີ່ຢູ່ທາງເໜືອພຸ້ນເນາະພີ່ນ້ອງເນາະ ກະມື້ນີ້ເຮົາກະອອກມາເບິ່ງ ມາເປັນກຳລັງໃຈໃຫ້ເພິ່ນເນາະ ມາຢືນເບິ່ງເພິ່ນອັນໄຖນາມື້ນີ້ນະ ມາຢືນເບິ່ງອ້າຍເບິ່ງພໍ່ໄຖນາ ມາຢືນເປັນກຳລັງໃຈ ແຮງບັນດານໃຈ ແຕ່ສ່ວນນາຂອງໄພລິນຊິຢູ່ທາງດ້ານນີ້ເນາະ ເຮົາມາຢືນຢູ່ຮົ່ມ ເຮົາມາຢືນຢູ່ຮົ່ມເນາະ ເຮົາມາແຕ່ບ້ານ ລົດໄພລິນກະຈອດໄວ້ພຸ້ນ ກົກໄຜ່ພຸ້ນເນາະ ຍ່າງຜ່າທົ່ງຜ່າທາງມາກະຖືວ່າ ໂອ້ ໄກເຕີບພີ່ນ້ອງ ດຽວໄພລິນຊິພາໄປເບິ່ງອ້າຍໄພລິນໄຖນານຳກັນ ແຕ່ສ່ວນໂຕໄພລິນນັ້ນໄຖບໍ່ເປັນເນາະພີ່ນ້ອງເອີຍ ໄຖບໍ່ເປັນ ມາຕິດຕາມຮັບຊົມເບິ່ງໃຫ້ກຳລັງໃຈແດ່ເນາະ ມື້ວານນີ້ເຮົາກະຕົ້ມເຫຼົ້າໄປແລ້ວ ຕົ້ມເຫຼົ້າໄປເພື່ອຊິລົງດຳນາ ແຕ່ນາບໍ່ທັນໄຖ ແຕ່ກ້າຫັ້ນລົກແລ້ວ ໄພລິນກະງົງຄືດຽວວ່າພໍ່ແມ່ໄພລິນເຮັດແນວໃດ ປີກ່ອນນີ້ກະຄືວ່າ ຖືວ່າພໍ່ໄຖເອງ ປີກາຍນີ້ກະຄືຈ້າງເຂົາມາໄຖໃຫ້ ແລ້ວປີນີ້ເພິ່ນບໍ່ລົງ ກະໄດ້ເອົາ ຈ້າງເອົາລົດໄຖມາ ຈ້າງເອົາລົດໄຖມາລົງເນາະພີ່ນ້ອງ ຄືເອົາລົດໄຖເພິ່ນມາ ແຕ່ເປັນແຮງງານເຮົາເອງເນາະພີ່ນ້ອງ ກະຄືຈ້າງລົດໄຖເພິ່ນ ທີ່ວ່າຈັ່ງໃດ ເຊົ່າລົດໄຖເພິ່ນເນາະ ເຊົ່າລົດໄຖເພິ່ນ ເພາະວ່າເຮົາບໍ່ມີລົດໄຖເນາະ ດຽວພາໄປເບິ່ງອ້າຍໄພລິນໄຖ ແລ້ວກະເອົາທົ່ງນາທີ່ເພິ່ນຫວ່ານແລ້ວໃຫ້ພີ່ນ້ອງເບິ່ງນຳກັນເນາະ ຕິດຕາມເບິ່ງວິຖີຊີວິດຂອງໄພລິນໃນມື້ນີ້ ມື້ວານນີ້ເຮົາກະພາທຸກຄົນໄປຕົ້ມນ້ຳຕາຜີເຜັດ ຕຽມລົງໄຮ່ລົງນານະ ພໍ່ແມ່ພີ່ນ້ອງເອີຍ ໄປເບິ່ງນຳດຽວວ່າວິຖີຊີວິດຂອງໄພລິນຊິເປັນຈັ່ງໃດເນາະ ມື້ນີ້ກະຄືຮັບພາລະກິດ ຮັບບົດບາດອອກມານາ ອອກມາເບິ່ງເຂົາເຈົ້າໄຖນາ ໄຖນາບໍ່ເປັນເນາະພີ່ນ້ອງເນາະ ລົດໄຖພໍ່ບໍ່ໃຫ້ຈັບເນາະພີ່ນ້ອງເນາະ ໄປທຸກຄົນ ດຽວພາໄປເບິ່ງບັນຍາກາດລອບໆຖຽງນາ ບໍ່ມີ ບັນຍາກາດທົ່ງນາໄພລິນນຳກັນ ໄປທຸກຄົນ ໄປເບິ່ງນຳກັນ. ອັນນີ້ກະແມ່ນບັນຍາກາດລອບໆທີ່ເພິ່ນດຳນາໄປແລ້ວ ຫຼືວ່າຫວ່ານໄປແລ້ວເນາະ ຄືເປັນກ້າຫວ່ານເນາະພີ່ນ້ອງເນາະ ທີ່ແຖວພຸ້ນກະເພິ່ນຫວ່ານເອົາເນາະ ແຕ່ຝັ່ງພີ້ເພິ່ນກະຫວ່ານເອົາ ແຕ່ອັນນີ້ນະ ເປັນນາຂອງໄພລິນ ໂຕທີ່ຍັງບໍ່ທັນໄດ້ຫວ່ານນີ້ເນາະພີ່ນ້ອງເນາະ ຍັງບໍ່ທັນໄດ້ດຳ ບໍ່ທັນໄດ້ຫວ່ານ ບໍ່ທັນໄດ້ເຮັດເດີ ນີ້ຄືເປັນນາໄພລິນເນາະ ບໍ່ແມ່ນນາຜູ້ອື່ນຜູ້ໄກ ຄືເປັນນາໄພລິນເອງເນາະ ອັນນາຍັງບໍ່ທັນໄດ້ດຳນີ້ເນາະ ຢູ່ພຸ້ນ ອ້າຍໄພລິນກຳລັງໄຖຢູ່ພຸ້ນເນາະພີ່ນ້ອງເນາະ ກະຄືເພິ່ນກຳລັງໄຖ ແລ້ວກະຂາດໄດ້ປະມານສອງສາມເຮີ ແຕ່ກະຖາມວ່າເຮີນ້ອຍບໍ່ ບໍ່ນ້ອຍເລີຍພີ່ນ້ອງ ເຮີເຍີະເຕີບພີ່ນ້ອງເອີຍ ໂຄດເຍີະເລີຍ ດຽວໄພລິນຊິພາຍ່າງໄປເບິ່ງອ້າຍໄພລິນໄຖນານຳດຽວ ເພິ່ນກະໄຖປ່ຽນກັນກັບອີ່ພໍ່ເນາະ ມາແຕ່ເຊົ້າ ກ້າກະລົກແລ້ວແລ້ວ ລົກແລ້ວເອົາມາຢອງໃສ່ເຮີນາໄວ້ເນາະພີ່ນ້ອງເນາະ ເອົາມາຢອງມາຢາຍໃສ່ເຮີນາໄວ້ ແຕ່ກະຍັງບໍ່ທັນແລ້ວ ບໍ່ທັນໄດ້ດຳ ກະຄືຊິວ່າແນວໃດ ໄພລິນກະບໍ່ຈັກຊິວ່າຄືດຽວເນາະ ນາມັນຂາດທັນໄຖ ແລ້ວກະລົກກ້າ ຢ້ານແບບ ທີແລກວ່າຊິເອົາລົດໄຖເຍີະມາ ແຕ່ຕອນນີ້ຫັ້ນລົດໄຖເຍີະເພິ່ນບໍ່ລົງເຮີເນາະພີ່ນ້ອງ ກະຄືຈັກຊິວ່າແນວໃດເນາະ. ໄພລິນກະບໍ່ຮູ້ເລື່ອງຄືດຽວ ຈັກຊິວ່າແນວໃດ ກ້າລົກແລ້ວແລ້ວ ແຕ່ນາຫັ້ນຍັງບໍ່ທັນດຳ ແຕ່ມື້ອື່ນຖ້າວ່າຂາດແລ້ວ ໄຖແລ້ວກະຄືຊິເອົາຄົນມາດຳເນາະ ແຕ່ມື້ນີ້ຫັ້ນກະຄືຍັງບໍ່ທັນໄດ້ດຳ ບໍ່ທັນແລ້ວເນາະພີ່ນ້ອງ ຍັງບໍ່ທັນແລ້ວ ຍັງບໍ່ທັນໄດ້ດຳ ດຽວເຮົາຊິພາໄປສ່ອງເບິ່ງອ້າຍເຮົາໄຖນາເນາະພີ່ນ້ອງ ເບິ່ງລາວໄຖນາຢູ່ຝັ່ງພຸ້ນ ເບິ່ງໄພລິນມາກະແບບ ຊິວ່າຈັ່ງໃດ ມາຢືນເບິ່ງ ຄືຕົ້ນຄລິບໄພລິນວ່າລະ ມາຢືນເບິ່ງ ມາຢືນໃຫ້ກຳລັງໃຈອ້າຍເນາະພີ່ນ້ອງເນາະ ໃຫ້ກຳລັງໃຈອ້າຍ ໃຫ້ກຳລັງໃຈພໍ່ພີ່ນ້ອງ. ເກີບອອກມານາຂອງໄພລິນກະຊິເປັນຊີ້ແຫຼະພີ່ນ້ອງເອີຍ ສະໄຕລ໌ສອງສີ ໄປທຸກຄົນ ໄພລິນຊິພາຍ່າງໄປເບິ່ງນຳກັນ ພາຍ່າງໄປເບິ່ງອ້າຍໄຖນາ ບໍ່ແມ່ນໄພລິນຊິໄປໄຖເດ້ ຍ່າງໄປເບິ່ງເຂົາເຈົ້າໄຖ ຍ່າງໄປເບິ່ງເພິ່ນໄຖ ຄັນວ່າໄພລິນໄຖເອງນີ້ກະຊິຈັກອີກຊົງໜຶ່ງເນາະພີ່ນ້ອງເນາະ ແຕ່ອັນນີ້ເຮົາຊິຍ່າງໄປເບິ່ງເພິ່ນໄຖ ນ້ຳ ຄັນນາກະມີນ້ຳເນາະ ມີນ້ຳເລິກໆ ພີ່ນ້ອງ ນາເພິ່ນດຳແລ້ວແລ້ວ ນາໂຕຍັງເພິ່ນດຳເທື່ອ ແຕ່ກະບໍ່ລາວບໍ່ສວຍດອກເນາະ ຫາຕົ້ນປີເອງ ເຮີ ພີ່ນ້ອງເອີຍ ໄປ ຍ່າງໄປນຳດຽວ ຍ່າງຜ່າທົ່ງຜ່າທາໄປເບິ່ງອ້າຍໄຖນາ ບໍ່ແມ່ນເຮົາມາໄຖນາເດ້ ເຮົາມາເບິ່ງອ້າຍໄຖ ມື້ລົກກ້າໄພລິນກະບໍ່ໄດ້ມານຳເຂົາເຈົ້າຊ້ຳເນາະ ກໍເລີຍມາແຕ່ມື້ນີ້ າຕິດຕາມເບິ່ງວິຖີຊີວິດຂອງໄພລິນນຳດຽວ. ມື້ນີ້ມາເບິ່ງເຂົາເຈົ້າໄຖນານີ້ ອ້າຍກັບພໍ່ໄພລິນໄຖ ມີເຮີໜຶ່ງ ແລ້ວກະຫັ້ນເຮີໜຶ່ງ ແລ້ວກະເຮີທີສາມລົງໄຖເນາະ. ແຕ່ບໍ່ຮູ້ວ່າຊິໄດ້ຈັກເຮີເທື່ອ ຍັງບໍ່ຮູ້ເທື່ອວ່າເພິ່ນຊິຄາດຊິດຳໄດ້ຈັກເຮີເນາະ. ຖ້າວ່າຫັ້ນກະແມ່ນບໍ່ທັນໄດ້ເອົາຄົນມາ ແຕ່ທີ່ແນ່ໆຄືຕົ້ມເຫຼົ້າປະແລ້ວ ຕົ້ມເຫຼົ້າມ້ຽນແລ້ວວ່າຊິເອົາຄົນມາ ແຕ່ຄືຊິບໍ່ໂຊຄືດອກ ຫາກະໄດ້ສາມເຮີພີ່ນ້ອງ. ແຕ່ກະບໍ່ແມ່ນເຮີນ້ອຍໆເດ້ ເຮີເຍີະເຕີບພີ່ນ້ອງເອີຍ ເຮີເຍີະບໍ່ວ່າ ເຍີະເປັນເຍີະ. ໄປ ດຽວເຮົາຊິພາໄປຕະກ້າ ໄປຕະກ້າ ສັກເຂົ້າສູ່ກາງນາ ສັກເຂົ້າສູ່ກາງນາເລີຍ. ຊິປະມານນີ້ພີ່ນ້ອງເອີຍ ບອກເລີຍວ່າປີເດີພໍປີນັ້ນເນາະ. ປີກາຍເຮັດນາຫວ່ານໄດ້ແຕ່ເຂົ້າ 10 ປາຍເປົາ ໂຫ ເກືອບຫົງຂະ. ແຕ່ຝັ່ງນີ້ເພິ່ນກະເຮັດນາດຳ ນີ້ເພິ່ນກະດຳ ເພິ່ນດຳເອົາ. ເບິ່ງຈາກຕົ້ນເຂົ້າກະໜ້າຈະດຳເນາະພີ່ນ້ອງ ແຕ່ຟາກທາງເທິງຫັ້ນ ຄືເພິ່ນຫວ່ານ ຫວ່ານເອົາ ແລ້ວກະຊິເປັນອີກແບບໜຶ່ງ ແຕ່ອັນນີ້ດຳ ໂມດດຳເອົາ. ດຽວໄພລິນຊິເອົາໃຫ້ເບິ່ງກ້າດຳກັບກ້າຫວ່ານເດີພີ່ນ້ອງ. ອັນນີ້ກະຄືເປັນກ້ານາດຳເນາະພີ່ນ້ອງເນາະ ກະຊິເປັນພໍດີ ພໍດີ ພໍດິບພໍດີແບບນີ້ເລີຍເນາະ. ແຕ່ກ້ານາຫວ່ານຊິເປັນອີກແບບໜຶ່ງເນາະ ຊິເປັນແບບ ຊິວ່າຈັ່ງໃດ ໄພລິນກະບໍ່ຈັກຊິວ່າ ອະທິບາຍໃຫ້ຟັງເນາະ. ມັນຊິເປັນປຸ້ມຢູ່ບ່ອນດຽວກັນ ແລ້ວກະເປັນອອກຕົ້ນລະກໍສອງກໍແບບນີ້ນະທຸກຄົນ. ແຕ່ອັນນີ້ເປັນນາຫວ່ານ ນາຫວ່ານລະຊິເປັນແບບຫັ້ນ. ອັນນີ້ເປັນນາດຳ ໄພລິນເວົ້າຜິດເນາະ. ອັນນັ້ນກະຊິແມ່ນຕະກ້າເພິ່ນ ກ້າເພິ່ນເນາະພີ່ນ້ອງ ບໍ່ແມ່ນກ້າເຮົາ ກ້າໄພລິນຢູ່ນີ້. ແຕ່ຫາກບໍ່ຊ່າງຊິວ່າ ຄືບໍ່ຮູ້ເລື່ອງເລີຍ. ອັນນີ້ກ້າເພິ່ນ ນາເພິ່ນເນາະ ກ້າເພິ່ນກະຊິປະມານນີ້ພີ່ນ້ອງເອີຍ. ນີ້ ຫຼົກໄດ້ ຫຼົກກ້າຖິ້ມປະຊື່ໆເນາະພີ່ນ້ອງ. ເດ້ ກ້າໄພລິນຢູ່ເທິງພຸ້ນ ໄດ້ຫຼົກກ້າຖິ້ມປະໄວ້ຊື່ໆເນາະ ເພື່ອເຮົາຊິໄຖທີ່ຄາດແລ້ວຍັງນາຫຼາຍເຮີ. ເພິ່ນຫາກະຄາດໄດ້ສາມເຮີ ຍັງບໍ່ແລ້ວເນາະພີ່ນ້ອງ. ຫາກະໄດ້ສອງເຮີເຄິ່ງ ສາມເຮີຍັງບໍ່ແລ້ວເທື່ອ. ໂອ້ ຄັກເລີຍພີ່ນ້ອງເອີຍ ມາເບິ່ງເພິ່ນໄຖນາມື້ນີ້ ເອົາພາບບັນຍາກາດບ້ານໆ ໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເບິ່ງນຳກັນ ຕິດຕາມຮັບຊົມວິຖີຊີວິດຂອງໄພລິນເນາະ. ຝາກເປັນກຳລັງໃຈໃຫ້ໄພລິນເດີພີ່ນ້ອງ ຝາກຕິດຕາມຊັບພອດເດັກນ້ອຍຕາດຳໆຄົນນີ້ນຳເດີເດີ. ດຽວໄພລິນຊິແພນກ້ອງໃຫ້ເບິ່ງທາງດ້ານຫຼັງເນາະພີ່ນ້ອງເນາະ ກະຄືລຽວໆຍາວໆເລີຍ. ຄລິບນີ້ຄືບໍ່ຕັດບໍ່ຕໍ່ບໍ່ອີ່ຫຍັງເລີຍ ລຽງໆກັນລະລົງເລີຍ. ພາເບິ່ງບັນຍາກາດ ແດດກະຄືປ່ຽງໆເລີຍ ແຕ່ຕອນນີ້ບັນຍາກາດດີເລີຍແຫຼະ ບັນຍາກາດຄືດີ. ມາເບິ່ງພໍ່ໄຖນາ ເບິ່ງອ້າຍໄຖນາເນາະພີ່ນ້ອງເນາະ ຄືບັນຍາກາດດີແຮງເນາະພີ່ນ້ອງ. ບອກຄຳດຽວຄືວ່າດີແຮງ. ດຽວໄພລິນຊິແພນກ້ອງໃຫ້ເບິ່ງ. ອັນຝັ່ງນັ້ນກະຊິເປັນນາຫວ່ານຂອງເພິ່ນ ແຕ່ຝັ່ງນີ້ຊິເປັນນາໄພລິນ. ເມື່ອຍຍ່າງເນາະ ເມື່ອຍຍ່າງ ສຽງກະຊິຮອບຫືຮອບແຮດແດ່. ພຸ້ນ ອ້າຍກັບພໍ່ໄພລິນຊິໄຖຢູ່ພຸ້ນເນາະພີ່ນ້ອງເນາະ. ອັນນັ້ນກະແມ່ນຖຽງເພິ່ນ ບໍ່ແມ່ນຖຽງເຮົາດອກ. ນາທີ່ບໍ່ທັນດຳກະຊິມີຢູ່ປະມານຈັກເຮີ ໜຶ່ງເຮີໃຫຍ່ນີ້ ແລ້ວກະສອງເຮີນີ້ ສາມເຮີ ຄາດແລ້ວ ແລ້ວຍັງຫຼາຍເຮີເຕີບພີ່ນ້ອງເອີຍ. ບໍ່ແມ່ນຍັງໜ້ອຍລະ ຍັງຫຼາຍເຕີບພີ່ນ້ອງ ຍັງຫຼາຍເຮີຢູ່ ທີ່ຍັງຄາດບໍ່ແລ້ວ ຍັງເຮັດບໍ່ທັນສຳເລັດເນາະພີ່ນ້ອງເນາະ. ພຸ້ນ ແລ້ວກະຍັງເຮີເທິງ ເຮີນ້ອຍໆ ເຮີໃຫຍ່ໆ ແຕ່ບໍ່ຮູ້ວ່າມື້ນີ້ຊິເຮັດແລ້ວບໍ່. ຖ້າວ່າເຮັດແລ້ວກະມື້ອື່ນເອົາຄົນມາດຳ ແຕ່ຖ້າວ່າເຮັດບໍ່ທັນແລ້ວກະແມ່ນໜ້າຈະໄທເຮືອນມາດຳກ່ອນ. ກະຄືຊິປະມານນີ້ແຫຼະເນາະ ພາລະກິດຂອງໄພລິນມື້ນີ້ກະຄືມາເບິ່ງອ້າຍກັບພໍ່ດຳນາ ບໍ່ແມ່ນ ໄຖນາ ເວົ້າຜິດ ເວົ້າຜິດ. ມາເບິ່ງອ້າຍກັບພໍ່ໄຖນາພີ່ນ້ອງເອີຍ. ສ່ວນໂຕໄພລິນເອງນັ້ນໄຖບໍ່ເປັນເນາະພີ່ນ້ອງເອີຍ ໄຖບໍ່ເປັນ ໄດ້ແຕ່ຍ່າງເລາະໄປເລາະມາ ເລາະໄປເລາະມາ ແລ້ວອີ່ພໍ່ກະຮ້າຍຊະລະ ຮ້າຍຊະລະເນາະ. ຍ່າງເລາະໃຫ້ພໍ່ຮ້າຍ ຍ່າງເລາະໃຫ້ອ້າຍເບິ່ງ ຍ່າງເລາະຄັນນາ ຍ່າງເລາະອັດວິດີໂອວິວທຳມະຊາດໃຫ້ພີ່ນ້ອງເບິ່ງນຳດຽວ. ແຕ່ພີ່ນ້ອງຈະຊິເບິ່ງບໍ່ເບິ່ງບໍ່ຮູ້ນະ ເວົ້າໄວ້ກ່ອນ ເວົ້າໄວ້ກ່ອນພີ່ນ້ອງເອີຍ. ໄປທຸກຄົນ ດຽວໄພລິນຊິພາຍ່າງກັບໄປເບິ່ງອ້າຍໄຖນານຳດຽວເນາະ. ເບິ່ງພາບບັນຍາກາດ ໂອ້ ລົມພັດເຢັນສະບາຍ ແດດອອກອີກ. ໂອ້ ເໝາະເຈາະເລີຍພີ່ນ້ອງເອີຍ ບັນຍາກາດນີ້ຫາເຊີບໍ່ໄດ້ແລ້ວນະ. ພາບບັນຍາກາດແບບນີ້ຫາເຊີບໍ່ໄດ້ແລ້ວນະ. ຜູ້ໃດບັດເພິ່ນຊິເວົ້ານະ ຫາເຊີບໍ່ໄດ້ອີກເດ້. ໂອ້ ເກືອບຕິດ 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 ເກືອບຕິດ. ພີ່ນ້ອງ ເກືອບຕິດຫຼຸມ ເກືອບຕິດໂຄນ. ດຽວເອົາເກີບຂຶ້ນກ່ອນ. ໂອ້ຍ ຕາຍແລ້ວ. ໂອ້ ແມ່ນຫຍັງມາຕິດໂຄນ ລົ້ມໂຄນນະ ອີແຕະໄພລິນນີ້. ໂອ້ ໄປຍ່າງກັບ ລ້າງມືກ່ອນ ລ້າງມື ພາພີ່ນ້ອງຍ່າງກັບໄປເບິ່ງອ້າຍກັບພໍ່ໄຖນາກ່ອນ. ໄປ ພາບບັນຍາກາດຄືດີແຮງ ບອກໄດ້ຄຳດຽວວ່າດີແຮງ. ຕາເວັນຕົກຈັກໜ້ອຍກະເລີ່ມຫັ້ນແລ້ວເນາະ ຕາເວັນຕົກດິນ ຕາເວັນຕົກດິນ ຄ່ອຍຄ່ຳຍາມແລງ ບັນຍາກາດບ້ານເຮົາ. ແຕ່ກ່ອນໄພລິນພາທຸກຄົນຍ່າງມາພຸ້ນ ແຕ່ບັດນີ້ຍ່າງມາພີ້. ຂາດແລ້ວໜຶ່ງ ສອງເຮີ ເຮີທີສາມກຳລັງຂາດ. ແລ້ວກະໄຖ ໄຖມຸດ ໄຖມຸດບໍ ໄຖຂຸດບໍ ໄຖໂຄນ ບໍ່ຮູ້ເນາະ ໃຜຮູ້ກະອະທິບາຍໃຫ້ໄພລິນຟັງແດ່ໃຕ້ຄອມເມັນເດີ. ໄປ ເຮົາໄປນັ່ງເບິ່ງອ້າຍໄຖນາພີ່ນ້ອງເອີຍ ບໍ່ໄດ້ໄຖເອງ ນັ່ງເບິ່ງ ນັ່ງເບິ່ງແຄ່ນັ້ນແຫຼະ. ຜູ້ຈັດການ ຜູ້ຈັດການ ຜູ້ຈັດການກັບໂຊເຟີລົດໄຖ. ຄາທາງໄຖ ຄາແຕ່ວ່າການຈວດ ບັນຍາກາດໄຖນາ ຜູ້ຈັດການມີພີ່ນ້ອງ ຜູ້ຄຸມງານ ອັນນັ້ນຄືຜູ້ຂັບລົດໄຖ ມີຜູ້ຈັດການ ຜູ້ຄຸມງານແລ້ວ ແລ້ວກະມີຜູ້ຂັບລົດໄຖ ແລ້ວມີຜູ້ນັ່ງເບິ່ງ ຜູ້ຊົມທີ່ດີພີ່ນ້ອງ ນັ່ງຢູ່ຄັນນາ ຖ້າເບິ່ງ ຕາກແດດອີກຊະດ້ວຍພີ່ນ້ອງເອີຍ ນັ່ງເບິ່ງເຂົາໄຖນາ ຕາກແດດອີກຊະດ້ວຍພີ່ນ້ອງ ບໍ່ຮູ້ເລີຍ ບໍ່ຈັກຊິວ່າຄືດຽວເລີຍ ນັ່ງຕາກແດດເບິ່ງເຂົາໄຖນາ ເຮີ ບອກເລີຍວ່າຈັກໜ້ອຍໄພລິນຄາດວ່າພໍ່ຊິເອີ້ນໄປຢາຍກ້າ ເຊື່ອໄພລິນບໍ່? ເພາະວ່າພໍ່ໄພລິນເອົາກ້າຢູ່ຜູ້ດຽວພີ່ນ້ອງເນາະ ລາວເອົາກ້າມາກຽມຢາຍເນາະ ແຕ່ໄພລິນຫັ້ນບໍ່ຢາຍ ນັ່ງເບິ່ງ ເຮົາມານັ່ງເບິ່ງເນາະ ເພາະຕາມຄຳສັ່ງແມ່ເດ້ ແມ່ບອກວ່າມາຖາມພໍ່ ໂທຫາພໍ່ບໍ່ໄດ້ເນາະ ມາເບິ່ງເຂົາໄຖນາເດີ ຊິ ໄພລິນກໍມາແລ້ວ ໄພລິນບອກແລ້ວ ພໍ່ໄພລິນຢາຍກ້າ ຈັກໜ້ອຍໄພລິນຊິຖືກເອີ້ນໄປຢາຍກ້າ ຮູ້ສຶກວ່າຈັກ ຖືວ່າເຮົາຕ້ອງນັ່ງເບິ່ງຫັ້ນນະ ເຮົາຕ້ອງເປັນຜູ້ຊົມທີ່ດີເນາະ ເຮົາຕ້ອງລຸກໄປ ເພາະວ່າເຮົາມາເບິ່ງເດ້ ເຮົາເປັນຄົນຊື່ສັດເນາະ ເຮົາມາເບິ່ງອ້າຍໄຖນາ ເບິ່ງພໍ່ໄຖນາ ທີແລກວ່າຊິຈ້າງເຂົາໄຖ ແຕ່ເຂົາບໍ່ມາກະ ໜ້າຈະບໍ່ມາກະ ກໍເລີຍໄດ້ໄຖເອງແບບນີ້ເນາະພີ່ນ້ອງ ອ້າຍໄພລິນໄຖ ເມື່ອຍອ້າຍໄຖກັບພໍ່ໄຖ ກໍປ່ຽນກັນເຂົ້າປ່ຽນກັນອອກເນາະ ປ່ຽນກັນເຂົ້າກັນອອກ ປານນັ້ນຍັງໄດ້ແຕ່ສອງເຮີເດ້ ເພາະວ່າມາກະ 11 ໂມງແລ້ວມາໄຖນາ ກໍບໍ່ຮູ້ເດ້ ຄິດວ່າເຂົາຊິໄຖເຮີ ແຕ່ສຸດທ້າຍໄຖເອງ ຈົບຂ່າວ. ຫຼາຍຢູ່ກາງຄັນນາເນາະພີ່ນ້ອງເນາະ. ຍ່າງໄປຊອກເກັບບັກຫອຍເນາະພີ່ນ້ອງເນາະ ຢູ່ເທິງຫົວນາພຸ້ນ ໄພລິນເຫັນບັກຫອຍຫຼາຍໆ ພີ່ນ້ອງເອີຍ. ບັກຫອຍກິນເຂົ້ານະພໍ່ແມ່ພີ່ນ້ອງ ໂຄດຫຼາຍເລີຍພີ່ນ້ອງ. ໄຖນາໄປຈັ່ງຊີ້ກໍຄືທີ່ເຫັນ ພູອະລ່ອງເອງເລງຢູ່ເນາະພີ່ນ້ອງເນາະ ກໍຄືຫຼາຍໆ ພີ່ນ້ອງເອີຍ. ໄພລິນກໍມາຢູ່ຊື່ໆ ມາເບິ່ງອ້າຍໄຖນາຊື່ໆເນາະພີ່ນ້ອງເນາະ. ເຮົາກໍຊິຍ່າງລົງໄປຫາເກັບບັກຫອຍຢູ່ນຳຄັນນາ ແລ້ວກໍຢູ່ນຳກາງທົ່ງນາທີ່ອ້າຍເພິ່ນໄຖລະ. ແຕ່ໄພລິນແນ່ໆ ກໍຄືຊິໄປເອົາອັນຢູ່ບ່ອນທີ່ໄພລິນເຫັນນະພີ່ນ້ອງເອີຍ ບັກຫຼາຍໆໜຶ່ງພີ່ນ້ອງ. ຍ່າງເລາະຄັນນາ ຍ່າງເວີບໆໆໄປພຸ້ນລະເນາະ ເພາະວ່າເຮົາເຮັດຫຍັງບໍ່ເປັນເດ້ ໄຖນາຊ່ວຍເພິ່ນກໍໄຖບໍ່ໄດ້ເດ້ ເພາະວ່າໄພລິນບໍ່ຮູ້ໄຖຫັ້ນນະພີ່ນ້ອງ. ຖ້າໄພລິນຮູ້ໄຖນີ້ ໄພລິນກໍຊິເຮັດຊ່ອຍຢູ່ ແຕ່ອັນນີ້ໄພລິນບໍ່ຮູ້ເຮັດເນາະພີ່ນ້ອງເນາະ. ຍ່າງໄປຮອດແລ້ວກໍຍ່າງກັບມາ ອ້າຍກໍດຶກບັກຫອຍໃຫ້ເນາະພີ່ນ້ອງເນາະ. ອ້າຍໄຖນາ ອ້າຍກໍໄດ້ຫອຍ ແຕ່ນາຜູ້ອື່ນຫັ້ນຊິມີປູມີປາ ແຕ່ນາໄພລິນນີ້ມີແຕ່ບັກຫອຍກິນເຂົ້າພີ່ນ້ອງເອີຍ. ເປັນຈັ່ງໃດເນາະ ອາກາດທາງພີ່ນ້ອງຝັ່ງໄທເປັນຈັ່ງໃດເນາະ ດຳນາດຳໄຮ່ແລ້ວລະບໍ່ເນາະພີ່ນ້ອງ. ແຕ່ອັນນີ້ໄພລິນອອກມາເບິ່ງເຂົາເຈົ້າໄຖນາຊື່ໆ ເພາະແມ່ບອກວ່າອອກໄປເບິ່ງເຂົາເຈົ້າໄຖນາ ແລ້ວກໍມາຖາມພໍ່ເລື່ອງອັນກ້າແດ່ໜ້ອຍໜຶ່ງ ເພາະວ່າໄດ້ຕົກກ້າອີກຢູ່ບ່ອນໜຶ່ງເນາະພີ່ນ້ອງເນາະ ກໍຄືຢູ່ຟາກນ້ຳ ເພິ່ນວ່າຢູ່ສວນພຸ້ນເນາະ. ແຕ່ອັນນີ້ໄພລິນກໍຖືວ່າໄດ້ມາເບິ່ງເພິ່ນໄຖນາ ຄາດນາເນາະພີ່ນ້ອງເນາະ ຫາກໍໄດ້ສາມເຮີ້ໜຶ່ງພີ່ນ້ອງ ສາມສີ່ເຮີ້ນີ້ແຫຼະ ເພາະວ່າເພິ່ນຍັງຄາດບໍ່ແລ້ວເທື່ອພີ່ນ້ອງເອີຍ. ຈັກບໍ່ຮູ້ຊະຕາກຳ ມື້ອື່ນຊິໄດ້ດຳນາບໍ່ ຫຼືຊິເປັນຈັ່ງໃດ ໄພລິນເອງກໍຍັງບໍ່ຮູ້ເນາະ ເພາະວ່າພໍ່ເພິ່ນກະຢາກດຳຢູ່ນາ ກະເພິ່ນກະດຳແລ້ວເບິດລະເນາະ ອ້ອມຂ້າງອ້ອມແອວ. ບາງຄົນເພິ່ນກະເຮັດນາຫວ່ານ ບາງຄົນເພິ່ນກະດຳເອົາເນາະພີ່ນ້ອງເນາະ. ຖ້າວ່າດຳເອົາຈະງາມກວ່າອັນນາຫວ່ານ ເພາະວ່າປີກາຍນີ້ພໍ່ແມ່ໄພລິນກະເຮັດນາຢອດນາຫວ່ານນະພີ່ນ້ອງເອີຍ ກະໄດ້ເຂົ້າແຕ່ໜ້ອຍດຽວ. ປົກກະຕິຖ້າເຮົາດຳເອົານະ ປ້າ ທຸກຄົນໄດ້ເຂົ້າບັກຫຼາຍ ຫຼືວ່າປີກາຍນີ້ເປັນນຳນ້ຳຖ້ວມບ້ານແດ່ບໍ່ເນາະ ໄພລິນກະບໍ່ເຂົ້າໃຈຄືກັນວ່າເປັນຈັ່ງໃດ ທາງພໍ່ແມ່ພີ່ນ້ອງທາງບ້ານເຮັດຈັ່ງໃດເນາະ ໄດ້ດຳນາແບບນີ້ບໍ່ ຫຼືວ່າຫວ່ານເອົາເນາະພໍ່ແມ່ພີ່ນ້ອງ. ກະມາຕາມຕິດເບິ່ງວິຖີຊີວິດຂອງໄພລິນນຳດຽວວ່າ ມື້ນີ້ໄພລິນຊິເຮັດອັນເລີແດ່ ແລ້ວກະພາມາເບິ່ງອັນເລີແດ່ເນາະ. ກະຫຼັກໆກະຄືພາມາເບິ່ງອ້າຍໄຖນາເນາະ ເບິ່ງອ້າຍເບິ່ງພໍ່ໄຖນາ ຍ່າງອ້ອມເລາະຄັນນາໄປນີ້ແຫຼະພີ່ນ້ອງເອີຍ. ບໍ່ມີວຽກມີການ ບໍ່ມີງານອີ່ຫຍັງເນາະພີ່ນ້ອງເນາະ. ຈັກໜ້ອຍກະຊິໄປຫາຕ່ອຍເອົາໝາກສົ້ມໝາກແຊວມາກິນພຸ້ນແຫຼະພີ່ນ້ອງເອີຍ ເພາະວ່າຢູ່ຫົວນາເຫັນໝາກມ່ວງແວບໆຢູ່ເນາະພີ່ນ້ອງ. ແຕ່ກະຈັກໜ້ອຍພຸ້ນແຫຼະ ເຮົາກະຍັງມາເລາະຄັນນາ ມາຍ່າງເວີບໆຢູ່ນຳຄັນໄຮ່ຄັນນາ ເບິ່ງອ້າຍໄຖນາຢູ່ເນາະ. ໄພລິນກະຍັງບໍ່ຮູ້ຄືດຽວວ່າອີ່ພໍ່ຊິເຮີດຳມື້ອື່ນບໍ່ ຫຼືແນວເລີ ເວົ້າຊ້ຳໄປຊ້ຳມາກະຄືເກົ່າຫັ້ນລະເນາະພີ່ນ້ອງເນາະ. ເບິ່ງອ້າຍໄຖນາວົນໄປແລ້ວກະມີຄວາມຮູ້ສຶກວ່າມີຄວາມສຸກດີເນາະພີ່ນ້ອງເນາະ. ກະຄືເບິ່ງອ້າຍໄຖນາ ເບິ່ງພໍ່ດຳນາຫັ້ນນະ ເຮົາກະເປັນຜູ້ຊົມທີ່ດີ ກະຄືນັ່ງເບິ່ງຫັ້ນແຫຼະພີ່ນ້ອງເອີຍ. ຄົນອື່ນຊິເຮັດຊ່ອຍຫັ້ນ ສ່ວນເຮົານີ້ ໂອ້ຍ ພຸ້ນຍ່າງເລາະຄັນນາ ຍ່າງເວີບໆ ຈັກໄປເຮັດເລີບໍ່ຮູ້ ໄປຊອກເກັບບັກຫອຍພີ່ນ້ອງ. ຄວາມວ່າວຽກຫຼາຍຂອງໄພລິນນະ ເອີຍ ຕາຍຫ່າ ຍ່າງໄປບັກໄກໆ ອ້າຍໄພລິນກະຈົນຊິຂາດນາແລ້ວ ເປັນເຮີ້ແລ້ວ. ສ່ວນໂຕໄພລິນພຸ້ນຍັງຢູ່ທົ່ງນັ້ນພຸ້ນຢູ່ເນາະພີ່ນ້ອງເນາະ ຍ່າງຢູ່ທົ່ງນາເພິ່ນພຸ້ນ ໄປຊອກເກັບບັກຫອຍເນາະ. ນາທີ່ຍັງບໍ່ທັນດຳກະຄືຊິມີແຕ່ນາໄພລິນຜູ້ດຽວ ສ່ວນນາຜູ້ອື່ນຫັ້ນຄືເພິ່ນຊິດຳເບິດ ບໍ່ດຳເພິ່ນກະຫວ່ານແລ້ວເນາະ. ຢູ່ອ້ອມຂ້າງອ້ອມແອວນີ້ຄືເພິ່ນເຮັດແລ້ວເບິດແລ້ວ. ສ່ວນໂຕນາໄພລິນຫັ້ນ ມັນທ່ານ້ຳທ່າກ້າຢູ່ເນາະ ກ້າຍັງສັ້ນຢູ່ ກ້າສັ້ນແລ້ວກະບໍ່ມີນ້ຳ ບາດນີ້ນ້ຳຫຼາຍໂພດພີ່ນ້ອງເອີຍ. ຢາກໃຫ້ເພິ່ນເອົາລົດເຫຍື່ອຄູໂບຕ້າມາບົດເທີ ເພິ່ນກະບໍ່ເອົາມາຊ້ຳເນາະພີ່ນ້ອງ ກະເລີຍຈຳເປັນໄດ້ເອົາລົດໄຖເພິ່ນມາໄຖນາຄາດເອົາເອງເນາະ ກະຄືໄປເຊົ່າລົດຫັ້ນແຫຼະພີ່ນ້ອງ. ທີແລກກະວ່າຊິເຮີເຈົ້າຂອງລົດໄຖເພິ່ນຫັ້ນມາໄຖເຮີ ແຕ່ສຸດທ້າຍເພິ່ນກະບໍ່ມາເຮັດເຮີ ກະຈຳເປັນໄດ້ເຮັດເອງເນາະ ຮອດເຈີຮອດຍາມແຫຼະ. ຖ້າເຮົາບໍ່ເຮັດມັນກະຄືຊິລ້າຊິສວຍໄປແລ້ວ ເຮົາບໍ່ມີລົດໄຖຫັ້ນນະພີ່ນ້ອງເອີຍ. ເຮົາກະໄດ້ເຊົ່າເພິ່ນມາໄຖເນາະພີ່ນ້ອງເນາະ. ກະຊິເປັນທາງພໍ່ໄພລິນ ແລ້ວກະອ້າຍໄພລິນເນາະ ປ່ຽນກັນເຂົ້າກັນອອກ. ສ່ວນໂຕໄພລິນເອງນີ້ ເຫັນບໍ່ທຸກຄົນ ຍ່າງເວີບໆເວີບໆຢູ່ພຸ້ນເນາະພີ່ນ້ອງເອີຍ. ບອກໄດ້ເລີຍຄຳດຽວວ່າ ຍ່າງເລາະຄັນນາ ຍ່າງໂຊນາງແບບຢູ່ພຸ້ນແລ້ວພີ່ນ້ອງເອີຍ. ຍ່າງເລາະໄປເລາະມາອິນຢູ່ພຸ້ນແລ້ວພີ່ນ້ອງເອີຍ. ຢາກບອກວ່າມາຢູ່ແບບນີ້ອາກາດກະບໍລິສຸດເນາະ ໂອ້ ມີຄວາມສຸກຫຼາຍໆຢ່າງຫຼາຍໆອັນແຮງເນາະພີ່ນ້ອງເອີຍ. ບອກເລີຍວ່າຍິນສຽງລົດໄຖ ສຽງກົບ ສຽງຂຽດຮ້ອງ ກຸບກົບກຸບຂຽດນຳຕາມຄັນນາທຸກຄົນເອີຍ. ເຫັນແຕ່ອັນໂຕນ້ອຍໆ ຄືຕຸກຕຸ້ນຫັ້ນແມ່ນໄພລິນເອງເດີຫັ້ນເດີພີ່ນ້ອງເອີຍ. ບອກເລີຍວ່າຍ່າງເລາະຄັນນາ ຍ່າງໄປຍ່າງມາ ຢ້ານແຕ່ຕົກຄັນນາແລ້ວ. ຄັນນາຂອງພໍ່ໄພລິນຄືໄມ້ຈິ້ມແຂ້ວນີ້ພຸ້ນ. ຕາມມາຫັນອີກເບິ່ງຢູ່ເບື້ອງໜຶ່ງຫັ້ນນະພີ່ນ້ອງເອີຍ ເບິ່ງບັກໃຫຍ່ໆໜຶ່ງ. ແຕ່ອັນນີ້ມາຢູ່ກາງທົ່ງນາລະວ່າລົດໄຖ ກິນເບິດເນາະພີ່ນ້ອງເອີຍ ໄຖໄປປີລະໜ້ອຍ ປີລະໜ້ອຍ ແຕ່ທີ່ແນ່ໆຄືບໍ່ທັນມີຖຽງນາມາເຮັດນາຢູ່ໄດ້ບັກຫຼາຍໆປີ ພໍ່ກໍບໍ່ເຮັດຖຽງນາຈັກກະເທື່ອເນາະພີ່ນ້ອງເນາະ ແຕ່ກໍຍັງບໍ່ຮູ້ເທື່ອວ່າເພິ່ນຊິເຮັດປີໃດ ເພາະແຕ່ລະປີຫັ້ນເອົາຄົນມາດຳນາ ເອົາຄົນມາກ່ຽວເຂົ້າຊ່ອຍ ກໍຢ້ານຢຽບຖຽງ ອັນ ຂາຖຽງຊິຫັກ ຖຽງໃຫຍ່ໂພດ ນອນກວ້າງແຮງເນາະພີ່ນ້ອງເອີຍ ເສົາຖຽງໃຫຍ່ແຮງ ເພາະວ່າເວົ້າໄປນີ້ກໍຄືບໍ່ມີຖຽງເນາະພີ່ນ້ອງ ບໍ່ມີຖຽງ ເຮັດກັນນອນກາງພື້ນ ກິນກາງພື້ນເນາະພີ່ນ້ອງເນາະ ພາກໄປພາກມາ ອ້າຍໄພລິນກໍຄາດນາແລ້ວແລ້ວ ລາວກໍຊິເອົາລົດຂ້າມມາອີກເຮີໜຶ່ງ ເພື່ອຊິເອົາມາໄຖເຮີນີ້ເນາະພີ່ນ້ອງເນາະ ໄພລິນກໍໄດ້ຍ່າງມາແຕ່ພຸ້ນ ໂຊນາງແບບມາພຸ້ນ ລີລາມາແຕ່ພຸ້ນ ພີ່ນ້ອງເອີຍ ເບິ່ງຊ່ອຍກັນ ຄວາມວ່າວຽກຫຼາຍຂອງໄພລິນຫັ້ນນະ ໄດ້ກັບບັກຫອຍມາເນາະພີ່ນ້ອງເນາະ ໄດ້ຈັບບັກຫອຍມາໜ້ອຍໜຶ່ງ ພີ່ນ້ອງເບິ່ງຊ່ອຍກັນ ພີ່ນ້ອງ ບັກຫອຍ. ຫຼັງຈາກທີ່ເຮົາໄປຍ່າງໂຊນາງແບບມາ ຢູ່ກາງນາມາ ເຮົາຢູ່ເບິ່ງ ອ້າຍກໍໄຖແລ້ວແລ້ວ ອີກເຮີໜຶ່ງ ພໍດີໄດ້ສາມເຮີ. ປ່ຽນຄາດອອກມາໄຖເຊີ. ປ່ຽນຄາດເອົາໄຖເຊີ. ຂຶ້ນປາກກະດີ. ປ່ຽນໄຖແລ້ວ ທຳການສະຕາດເຄື່ອງໄດ້. ເບິ່ງຢ່າງດຽວຫັ້ນນະພີ່ນ້ອງເອີຍ. ບອກເລີຍວ່າພໍ່ອອກອ້າຍເຂົ້າ ອ້າຍອອກພໍ່ເຂົ້າຊີ້ເນາະ ປ່ຽນດຽວເນາະ. ປ່ຽນດຽວເຂົ້າ ປ່ຽນດຽວອອກ ສ່ວນເຮົາຢືນເບິ່ງ. ບໍ່ໄດ້ໄຖ ເອົາຍ່າງຂຶ້ນລົດໄຖ. ຍ່າງຂຶ້ນລົດໄຖເດ້. ປະມານນີ້ເນາະທຸກຄົນເອີຍ ວຽກຫຼາຍເດ້. ແມ່ບອກມາເບິ່ງເພິ່ນໄຖນາເນາະ ເຮົາກໍມາເບິ່ງແທ້ໆເລີຍ. ຄົນມີວຽກມີງານຄືເຮົາ. ຊາວຫຍ້ານີ້ ພີ່ນ້ອງເອີຍ ຊາວຫຍ້າຂຶ້ນຄະນາ. ແນ່ນອນ ມາດຖານ. ພໍ່ດຳນາ ອ້າຍໄຖນາ ເຮົາຍ່າງນຳຂຶ້ນລົດໄຖ. ເຫັນໄໝ ເຫັນໄໝ ສະຫຼາແລ້ວ. ໄປທຸກຄົນ ເຮົາເບິ່ງເຂົາເຈົ້າໄຖນາແລ້ວ ຕາມຄຳສັ່ງແມ່ໄດ້ຢາຍກ້າໜ້ອຍໜຶ່ງ ກໍເລີຍໝອດຍອດປ່ຽນເຄື່ອງພີ່ນ້ອງ. Go home now ເຮົາກັບບ້ານ Go home please ກັບບ້ານກັນ. ໄປທຸກຄົນ ເຮົາເບິ່ງເຂົາເຈົ້າໄຖນາແລ້ວລະ ໄພລິນກໍຊິກັບບ້ານ Go home ເນາະ Go home Go home. ເບິ່ງແລ້ວເຮົາບໍ່ຮູ້ເຮັດເນາະ ມາເຮົາກໍມາຊື່ໆ ມາຢາຍກ້າໜ້ອຍໜຶ່ງ ກະສະພາບກະມີແຕ່ຫອບເຄື່ອງຫອບຂອງພະລຸງພະລັງເນາະພີ່ນ້ອງເນາະ. ຄລິບນີ້ໄພລິນກໍຊິຂໍຈົບຄລິບໄວ້ພຽງສ່ຳນີ້ ເອົາໄວ້ເຈີກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ໄພລິນກໍຊິຂໍຕົວກັບບ້ານກັບຊ່ອງກ່ອນ. ສຳລັບຄລິບນີ້ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ໄພລິນເຮັດຄລິບໃໝ່ໆນຳເດີພີ່ນ້ອງເດີ. ສຳລັບມື້ນີ້ຂໍຕົວລາໄປກ່ອນ ຂໍເອີ່ຍຄຳວ່າສະບາຍດີ.